ເຈີຫຼາຍແຊບຫຼາຍ. ສະບາຍດີ ຢູ່ດີມີແຮງເບິດສູ່ຄູ່ສູ່ຄົນ ແຖບຊ່ອງບ່າວຜູ້ໄທ. ວັນນີ້ກໍເດີນທາງເຂົ້າປ່າຫາຢູ່ຫາກິນຄືເກົ່າທຸກຄົນ. ມາຜູ້ດຽວມື້ນີ້ ຂີ່ຈັກມາພໍດີເຫັນນົກທຸກຄົນ ແວ່ຢູ່ນົກ ໄດ້ຕົວໜຶ່ງ ຕົວແລກແຮງໝານ. ນາຍພານນົກກະຫຼຽວພີ່ນ້ອງເອີຍ ໄດ້ຕົວໜຶ່ງ. ນາຍພານນົກ ນາຍພານນົກ. ນົກຍາມນີ້ໝັ້ນທຸກຄົນເອີຍ ທຸກໆນົກນະໝັ້ນ ນົກກົດກໍຍັງໝັ້ນຍາມນີ້ນະ. ເກັບສິບເກັບຊາວໄປທຸກຄົນ ຈົນກວ່າມີໄດ້ເປີ ໃຄກວ່າຈ້ຳແຈ່ວທຸກຄົນ ເຫັນນົກກໍໄດ້. ໄປ ມື້ນີ້ເຮົາກໍຊິຄ່ອຍຂີ່ລົດເລາະຂຶ້ນເທິງທຸກຄົນເດີ ຫາເລາະຍິງນົກຂຶ້ນໄປເລີຍ. ນົກທຸກຄົນ ເຮົາໄປຍິງນົກກ່ອນ. ເສືອ ໂອເຄທຸກຄົນ ຊ່ວງນີ້ປືນນັ້ນເຮົາເປົ່າຄູ່ບາດເລີຍ. ຊ່ວງຫຼັງນັ້ນຊື້ລູກປືນຜິດທຸກຄົນ ລູກມັນມີງາມນະ. ຂ້ອຍຊື້ຊຸດນີ້ລູກມັນງາມ ແນ່ ຊຶ່ງເລີ ຊຶ່ງນັ້ນໂລດ. ນົກກະຫຼຽວ ຢ່າວ່າກັນເດີທຸກຄົນເດີ ຫາກົບມາກິນເພີ່ມ ມີໄດ້ໂຕສັດໃຫຍ່ທຸກຄົນເດີ ຂ້ອຍກໍຈະໄດ້ຄືກັນ ແຕ່ມັນມີໄດ້ທຸກຄົນ. ໄດ້ອີກແລ້ວໂຕໜຶ່ງທຸກຄົນ ຫາງຍິງຕົກເລີຍ. ໂຕທີສີ່ທຸກຄົນ. ມັນຕອມກິນດອກໄມ້ແຖວແຄມທາງ. ຮູ້ສຶກວ່າທ້ອງວ່າງແລ້ວທຸກຄົນ ໄປຫາປັ່ນເຂົ້າກ່ອນບາດນີ້ ດັງໄຟປີ້ງນົກກິນ. ຍັງບໍ່ໄດ້ເປີດກິນທຸກຄົນເດີ. ປີກນົກສີ່ໂຕທຸກຄົນເດີ ເຮົາຫາກມາຮອດປ່າໃຫຍ່ ປັ່ນເຂົ້າປັ່ນນ້ຳກ່ອນ ຈອດລົດປ່ານີ້ ດຽວຂ້ອຍຊິໄປຫາກິນຢູ່ພຸ້ນ. ປາໂຕນີ້ໂອເຄທຸກຄົນ ປາໄມ້ໃຫຍ່ ປາໂຕນີ້ນະ. ເຂດນີ້ນະຄົນ ຄັນບອກວ່າທາງພໍ່ຈັນຊອນ ແຕ່ເພິ່ນກໍຮູ້ເບິດທຸກຄົນ ບ້ານຫ້ວຍຫຼວາ ຫ້ວຍຊານ ບ້ານສະໝູນ ບ້ານອັນ ທໍ່ແຫ ບ້ານບາງບິງ ປາຢູດ ບ້ານເຜິງ ຫຼືວ່າຊາຍແດນປະລາວໂລນທຸກຄົນ. ຖ້າວ່າບອກວ່າຈຸດເລີຍ ປາຈະໄປນະ ຈຸດພໍແຕ່ວ່າພວກທີ່ມັກມາຫາກິນນາຍພານໄດ໋ ເຂົາພວກທີ່ວ່າໄປທ່ຽວໃນເມືອງ ເຂົາກໍມີຮູ້ອີກທຸກຄົນ. ສະເພາະແຕ່ພວກທີ່ວ່າເຄີຍໄປຫາກິນເຂດນີ້ນະ ພວກນາຍພານໃຫຍ່ໆ ຫຼືວ່ານາຍພານນ້ອຍກໍຢ່າ ພວກ ເວົ້າງ່າຍໆ ພວກເຄີຍໄປຫາກິນ ເຂົາຮູ້ເບິດທຸກຄົນ. ເຂດພູພໍ່ຈັນຊອນ ທາງພໍ່ຈັນຊອນ ຫຼືວ່າທາງຕາອ່າງ ເຂົາຮູ້ເບິດທຸກຄົນເດ້. ມາຜູ້ດຽວກໍຊິເຫງົາໆແດ່ໜ້ອຍໜຶ່ງ ໃນພູເວົ້າທຸກຄົນເດ້. ລູກຊາຍເພິ່ນກໍໄປໂຮງຮຽນ ແລ້ວວັນເສົາວັນທິດພຸ້ນລະເພິ່ນໄປນຳ. ເກືອຫຼາຍ ແຊບຫຼາຍ ຜົງນົວ. ຄວາມສຸກຂອງຄົນເຮົາມັນມີຄືກັນທຸກຄົນເດີ. ສຳລັບຂ້ອຍນີ້ມັກແບບນີ້ແຫຼະ ຫາກົບຫາກິນຕາມປ່າຕາມດົງແບບນີ້ແລ້ວ. ມາເດີ ມາເດີ ມາກິນປີ້ງນົກນຳກັນເດີ. ກິນຜູ້ດຽວມື້ນີ້ ກິນຜູ້ດຽວກໍແຊບໄປໝົດເລີຍ ຫຼາຍຄົນກໍແຊບ. ກິນຜູ້ດຽວກໍດີໄປໜ້ອຍໜຶ່ງ ສະບາຍ ໄມ່ໄດ້ຊິງກັນ. ກິນຫຼາຍຄົນກໍດີໄປອີກ ມ່ວນທຸກຄົນເດີ ຊິງກັນກິນ. ໄດ້ໜ້ອຍຫຼາຍກິນນຳກັນຫຼາຍຄົນແຊບ. ຄັນຜູ້ຢາກມານຳບ່າວຜູ້ໄທມາໄດ້ເດີ. ຄັນຢາກມາແທ້ໆກໍໃຫ້ມາຊ່ວງອັນເຂົາເຈົ້າໄຖພຸດນາທຸກຄົນ. ຊ່ວງນັ້ນຍັງ ຊ່ວງນັ້ນພໍໄດ້ກິນຢູ່ຊ່ວງນັ້ນ ເພາະວ່າໝາກໄມ້ຫຼາຍຊ່ວງນັ້ນ ເປັນໝາກເມີຍກົກ ໝາກຫຼາຍໆຢ່າງທຸກຄົນ. ເຂດຂອງແບບບ້ານຂ້ອຍນີ້ ມາໄຮ່ນະ ໜ້າຈະແລ້ວສົງການ ຫຼືວ່າໄຖ ເຂົາກຳລັງລົງໄຮ່ລົງນານະຄົນ ລົງຫວ່ານກ້າ ລົງໄຖພຸດນາ ໜ້າຈະປະມານນັ້ນແຫຼະ ມາໄຮ່ສຸກຫຼາຍ. ເພາະວ່າຂ້ອຍເລາະເບິດເຂດນີ້ນະ ເບິດພູໄຊພູໂລງ ເຂດນີ້ນະ ກົກເລີກະຫາກະເປັນ ກົກເລີຫາກະເປັນ ໄດ້ເປັນ 100 ປາຍກົກທຸກຄົນ ຫາກະເປັນເບິດເລີຍ. ປົກກະຕິມາຍາມນີ້ນະ ເຮົາໄດ້ນັ່ງເພິກແລ້ວ ແຕ່ວ່າປີນີ້ແປກທຸກຄົນເດີ ມັນຫາກະເປັນ. ໂອ້ ຫອມມາໄດ້ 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 ເຕະດັງມາໄດ້ ເຕະດັງແລ້ວ ເຕະດັງແລ້ວ. ມາ ມາ ມາທຸກຄົນ ມາກິນເຂົ້ານຳກັນ. ສຸກແລ້ວ ຫອມ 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 ຫອມຫວຍເລີຍພີ່ນ້ອງເອີຍ. ມາເດີ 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 ເບິດສູ່ຜູ້ສູ່ຄົນເດີ ກິນເຂົ້ານຳກັນເດີ. ໄດ້ໄປກິນມື້ນີ້ຄົນເດີ ປີກນົກຈ້ຳແຈ່ວຄືເກົ່າ. ໄດ້ນົກກໍກິນນົກ ມື້ໃດໝານກະເຫາະກິນກະເຫາະ ມື້ໃດໝານໝູປ່າກິນໝູປ່າ ກິນຕາມເຮົາໄດ້ເດີຄົນເດີ. ຢູ່ເສີລະ ຖ້ວຍບ່ວງເຮົາ. ຂ້ອຍຈ້ຳເດີທຸກຄົນເດີ. ບາງຄົນກໍວ່າກິນເຂົ້າຢູ່ປ່າຢູ່ດົງນີ້ຈ້ຳ ຈ້ຳແລ້ວ ຈ້ຳໃຫ້ເພິ່ນກິນແລ້ວທຸກຄົນ. ກິນເຮົາບັດນີ້ ມາ ມາ ມາ. ມັນຄັກນົກຍາມນີ້. ແມງໝີ່ເລີຍ ບາງຄົນກໍແມງວັນ ມີແມງວັນເດີ ແມງໝີ່. ມັນບອກຕາເດັດບໍ່? ສຳຫຼວດເບິ່ງປ່າກ່ອນທຸກຄົນ ວ່າມັນຄືຢູ່ບໍ່ ວ່າມັນເປັນຕາກ້ານຢູ່ບໍ່ແຖວນີ້ນະ. ມື້ນີ້ຂ້ອຍຖືຫົວໂຄມຂຶ້ນມານຳ ຊິຫາເລາະກ້ານປະມານ 1 ໂມງ 2 ໂມງກາງຄືນຈຶ່ງກັບລົງ. ໂອ້ ສະແດງວ່າໄດ້ຜູ້ມາຫາກິນທຸກຄົນ. ນີ້ ກໍໄຜ່ເຂົາເຈົ້ານີ້ ເບິ່ງສັງເກດປ່ານີ້ ໜ້າຈະໄດ້ຢູ່ສັດໃຫຍ່ທຸກຄົນ. ມີກົກໄມ້ໃຫຍ່ຢູ່ເດ້ ເປັນບ່າງ ເປັນເຫັນນີ້ນະ ມັນຕ້ອງໄດ້ເຂົາ. ນີ້ ລົງຈ້າຍນີ້ ນີ້ ຈ້າຍນີ້ ໄມ້ລຳບັກໃຫຍ່ບັກໃຫຍ່ນະ ເປັນອຸ້ມສອງອຸ້ມທຸກຄົນ ສອງສາມອຸ້ມພຸ້ນ. ນີ້ ຈ້າຍລຸ່ມນີ້ນະ. ໄດ້ເຮົາມາປ່າແລ້ວ ອາກາດແຈ່ມໃສທຸກຄົນ ປອດໂປ່ງ ເຢັນສະບາຍ. ທີ່ຕ້ອງຄິດໄປຫຼາຍທຸກຄົນເດີ ຫາຄົບຫາກິນ ໄດ້ກໍມາເຮັດກິນ ເບິດໄປຫ້າມື້ ຄວາມສຸກ ຄວາມສຸກທາງໃຈທຸກຄົນ. ດຽວໄປຄ້າໄປຂາຍຄືເກົ່າກະໄມ່ໄດ້ທຶນ ໄມ່ໄດ້ຮອນທຸກຄົນ. ອີກຢ່າງກະ ໂຫ ສະໝອງເຮົາກະມີໄວປານເລີຍ ພໍດີແຫຼະ ໄປຄ້າໄປຂາຍ ພໍດີເຂົາເຈົ້າໂກງເບິດທຸກຄົນເດ້ ເພາະວ່າສະໝອງເຮົາມີໄວ ເຮົາສັດຊື່ທຸກຄົນ. ໄປລົງທຶນ ເຮົາຕ້ອງສະຫຼາດທຸກຄົນເດ້. ຂ້ອຍເຫັນເຂົາເຈົ້າໄປຫາເງິນນະ ໄປເຮັດນີ້ເຮັດນັ້ນນະ ໂອ້ຍ ຄັນວ່າມີສະຫຼາດນະ ມີໄດ້ທຸກຄົນ. ເຜີກໍຈະຫັກເຫຼັ້ມກັນທຸກຄົນເດ້. ເຜີກໍໂຫສູງຢູ່ນະ ແບບຢ່າເຮີເຈົ້າເຜີຢູ່ນະ ແບບແທງທາງຫຼັງນະທຸກຄົນ. ຂ້ອຍເຫັນແລ້ວ ຂ້ອຍເຫັນສະພາບມັນແລ້ວ ໂອ້ຍ ເຈັບຫົວແຮງເລີຍ. ເອົ້າ ມາແນ່ ຂໍຈົບຄລິບພຽງເທົ່ານີ້ກ່ອນທຸກຄົນ. ຄັນເຜີເຮົາມາເບິ່ງກໍຂໍຂອບໃຈຫຼາຍເດີ. ຖ້າພາດເດີ ຂໍໂທດຂໍອະໄພຫຼາຍທຸກຄົນ. ສາມາດຄອມເມັນມາຕິຊົມໄດ້ທຸກຄົນ ວ່າບ່າວຜູ້ໄທເຮັດແນວໃດ ມີຄັກມີແນ່ທຸກຄົນ ແບບມີຖືກຫູຖືກຕາພໍ່ແມ່ພີ່ນ້ອງນະ ກໍສາມາດຄອມເມັນມາຕິຊົມໄດ້ທຸກຄົນ. ຢູ່ດີມີແຮງເດີ ລ່ຳລວຍ ລ່ຳລວຍ ເຖິງຜູ້ເກົ່າ ແລະ ຜູ້ໃໝ່ທີ່ເຮົາມາເບິ່ງ ກໍຂໍໃຫ້ສຸຂະພາບເຂັ້ມແຂງ ລ່ຳລວຍ ຢ່າເຈັບຢ່າຈົນ ມີແຕ່ສິ່ງດີໆເຂົ້າມາໃນຊີວິດທຸກຄົນ. ເອົ້າ ຢູ່ດີມີແຮງ.